ເນາະ. ເອົາເດີ ຄືນີ້ເດີແມ່ຕູ້ເດີ. ໂດຍ. ເຮົາມາໃນມື້ນີ້ ເຮົາມີເລື່ອງຊິມາແຈ້ງເຈົ້າ. ໂດຍ. ເນາະ ເດີນ້ອງຫຼ້າເດີ. ຊິໄດ້ແຕ່ພໍ່ຕູ້ເພິ່ນບໍ່ຢູ່ເນາະ. ຄືແນວນີ້ ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພົບເຈີກັບບ່າວແນດອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນດກໍຫ່າງຫາຍໄປດົນນານພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ ທີ່ບໍ່ໄດ້ລົງຄລິບ ທາງບ່າວແນດກໍໄດ້ ຈັ່ງໃດກໍກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີເນາະ. ກ່ອນອື່ນພໍ່ແມ່ພີ່ນ້ອງເອີຍເນາະ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນດບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວແນດເລີກວຽກເລີກງານມາ ກະມາເປີດຄລິບອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຊ່ວງບ່າວແນດກະຫ່າງຫາຍໄປຫຼາຍມື້ຫຼາຍວັນເຕີບ ພໍ່ແມ່ພີ່ນ້ອງເອີຍ ທີ່ບໍ່ໄດ້ລົງຄລິບ ກະຄືບ່າວແນດແຈ້ງໄປໃນຄລິບຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຄືເຮັດວຽກເຮັດງານ ກະບໍ່ຄ່ອຍມີເວລາລົງຄລິບແດ່ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຢ່າລືມບ່າວແນດເດີ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວແນດກະຢາກລົງຄລິບຢູ່ ພໍ່ແມ່ພີ່ນ້ອງເອີຍເນາະ ແຕ່ກະບໍ່ຄ່ອຍມີເວລາຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກບ່າວແນດເລີກວຽກເລີກງານມາກະເມື່ອຍ ມື້ນີ້ກະເລີຍມີໂອກາດມາໄດ້ເປີດຄລິບ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງ. ມື້ນີ້ກະມີຄລິບມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງບ່າວແນດກະໄດ້ ຄລິບຂອງນ້ອງນ້ອຍ ພໍ່ແມ່ພີ່ນ້ອງເອີຍ ທີ່ບ່າວແນດໄດ້ເກີ່ນລົງໄປແລ້ວຄລິບໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນ ພໍ່ແມ່ພີ່ນ້ອງ ຫຼາຍຄູ່ຫຼາຍຄົນອາດຈະຮູ້ດີ ພໍ່ແມ່ພີ່ນ້ອງ ຖ້າເພິ່ນໄດ້ເບິ່ງໄດ້ຊົມໃນຄລິບຂອງອ້າຍບ່າວຕຽງ ຫຼືວ່າທີມງານຂອງອ້າຍບ່າວຕຽງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວແນດໄດ້ເຫັນກະຄືວ່າມີຂ່າວດີ ພໍ່ແມ່ພີ່ນ້ອງ ເຂົ້າມາຊ່ອງທາງຂອງອ້າຍບ່າວບຸນສາລະວັນເພິ່ນ ພໍ່ແມ່ພີ່ນ້ອງເອີຍ. ມີຜູ້ຫຼັກຜູ້ໃຫຍ່ຢາກສ້າງເຮືອນສ້າງຊານໃຫ້ກັບນ້ອງນ້ອຍເພິ່ນ ພໍ່ແມ່ພີ່ນ້ອງເອີຍ ວ່າຊັ້ນເນາະ. ກະຫຼາຍຄູ່ຫຼາຍຄົນອາດຈະຮູ້ດີ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງນ້ອຍເພິ່ນ ຜູ້ທີ່ເພິ່ນມີແມ່ຕາບອດ ແລ້ວກະມາມື້ນີ້ກະເລີຍມາເປີດຄລິບ ຫຼືວ່າມາດີໃຈນຳນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ ທາງບ່າວແນດກະໄດ້ເນາະ. ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍເນາະ ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແນດໄດ້ເຮັດຄລິບຕໍ່ໄປແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ຈັ່ງໃດກະບ່າວແນດກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍບ່າວບຸນສາລະວັນເພິ່ນ ພໍ່ແມ່ພີ່ນ້ອງເອີຍ ວ່າເລື່ອງລາວທີ່ຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍເຮັດເຮືອນເຮັດຊານໃຫ້ນ້ອງເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ວ່າເພິ່ນຊິເຮັດເຮືອນແບບໃດ ເຮັດແບບໄມ້ບໍ່ ຫຼືວ່າເປັນແບບເຮືອນດິນ ແບບໃດ ກໍໄປເບິ່ງໄປຊົມໃນຄລິບຂອງອ້າຍ ຂອງບ່າວບຸນສາລະວັນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດບ່າວແນດກໍຂໍອະນຸຍາດເຈົ້າຂອງຄລິບເດີເນາະ ກໍຄືອ້າຍບ່າວບຸນສາລະວັນເພິ່ນ ພໍ່ແມ່ພີ່ນ້ອງເອີຍ. ຖ້າຫາກເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ກໍບ່າວແນດກໍກາບຂໍໂທດຂໍອະໄພຫຼາຍໆ ຖ້າຫາກວ່າບ່າວແນດເຮັດຜິດພາດປະການໃດກໍເນາະ ເພາະວ່າບ່າວແນດໄດ້ເອົາຄລິບນີ້ຂອງອ້າຍເພິ່ນນີ້ມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງເຮົາ ໄດ້ເບິ່ງໄດ້ຊົມເນາະ ເພື່ອຢາກໃຫ້ພໍ່ແມ່ພີ່ນ້ອງນີ້ ບາງທີບາງທ່ານເພິ່ນຢາກຮ່ວມສົມທົບເຮັດສ້າງເຮືອນສ້າງຊານໃຫ້ກັບນ້ອງເພິ່ນກະໄດ້ ພໍ່ແມ່ພີ່ນ້ອງເອີຍເນາະ ເພື່ອຈະແບບຊື້ທີ່ຊື້ທາງໃຫ້ນ້ອງເພິ່ນຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຕອນນີ້ນ້ອງເພິ່ນກະຍັງອາໄສຢູ່ທີ່ຄົນອື່ນຢູ່ ພໍ່ແມ່ພີ່ນ້ອງເອີຍເນາະ ກະຍັງທາງອ້າຍບ່າວບຸນສາລະວັນເພິ່ນກະຖາມເຄຍແລ້ວ ພໍ່ແມ່ພີ່ນ້ອງເອີຍ ແຕ່ວ່າກະຍັງບໍ່ທັນໄດ້ຕົກລົງວ່າເຈົ້າຂອງທີ່ເພິ່ນຊິຂາຍໃຫ້ບໍ່ ຫຼືວ່າຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ ກະລໍລຸ້ນລໍຊົມກັນໃນຄລິບໜ້າຕໍ່ໄປ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວແນນກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ບໍ່ຫຼາຍໃຈແຮງ ພໍ່ແມ່ພີ່ນ້ອງເອີຍ ດຽວມັນຊິເດິກເນາະ ກະໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ອາດຈະເປັນຄົນໄທ ເພິ່ນກະຢາກໃຫ້ບ່າວບຸນນີ້ເນາະ ເປັນສະພານບຸນໃຫ້ ປຸກສ້າງເຮືອນໃຫ້ກັບຄອບຄົວນ້ອງນ້ອຍເນາະ ທີ່ເພິ່ນລ້ຽງແມ່ພິການຕາ ພໍ່ພິການຂານີ້ແຫຼະພີ່ນ້ອງ. ໂອ້ ເນາະ ຮູ້ສຶກວ່າໃຈບຸນກະຕື່ນເຕັ້ນຕຶກໆຢູ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນວ່າເນາະ ກະຢາກຊົດຊ່ວຍຮັບຜິດຊອບເປັນຫຼັງເລີຍວ່າຊັ້ນເນາະ. ຮູບຊົງເຮືອນຊານນັ້ນພີ່ນ້ອງເອີຍເນາະ ຊິເປັນແບບໃດ ທາງອ້າຍເພິ່ນບອກວ່າໃຫ້ເຮັດເປັນເຮືອນປູນເນາະ ຊົງໂມເດີນເນາະ ເປັນເຮືອນປູນນີ້ ປຸກສ້າງເຮືອນຫຼັງນີ້ໃຫ້ຄອບຄົວນີ້ເປັນເຮືອນດິນພີ່ນ້ອງເອີຍເນາະ. ກໍ່ແອວສູງປະມານ 50 ເຊັນເນາະພີ່ນ້ອງເອີຍເນາະ ຄວາມສູງ ຫຼືວ່າ 60 ເຊັນເນາະ ກະປະມານເຮັດຂັ້ນໄດຂຶ້ນສາມຂັ້ນນີ້ແຫຼະພີ່ນ້ອງເນາະ. ລັກສະນະເຮືອນປູນ ຄ້າຍໆ ກະຊິເປັນຄ້າຍເຮືອນທາງນ້ອງປາເນາະ ນ້ອງປາຢູ່ບ້ານນາແພກພີ່ນ້ອງເອີຍເນາະ ອາດຊິເຮັດຮູບຊົງແບບນັ້ນ. ທາງອ້າຍເພິ່ນວ່າເຮັດສອງຫ້ອງເນາະ ອາດຈະເປັນຫ້ອງທາງພໍ່ຕູ້ເພິ່ນແດ່ ແລ້ວກະຫ້ອງນ້ອງນ້ອຍນຳແດ່ພີ່ນ້ອງ ເພື່ອເພິ່ນເຕີບໃຫຍ່ຂຶ້ນມາເປັນສາວ ພໍດີມີຫ້ອງຢູ່ຫ້ອງເຊົາພີ່ນ້ອງເອີຍ. ໂອ້ຍເນາະ ທາງບຸນກະຈັ່ງໃດກໍຂອບຄຸນຂອບຄຸນ ຂອບອົກຂອບໃຈເນາະ ທາງອ້າຍໃຫຍ່ໃຈດີເນາະ ທີ່ໃຫ້ທາງບຸນເປັນສະພານບຸນໃຫ້ເນາະ. ເພິ່ນກະໂອນເງິນມາຈຳນວນໜຶ່ງແລ້ວເນາະ ໂອນມາໄດ້ 10 ລ້ານ 6 ແສນກວ່າໆ ພີ່ນ້ອງເອີຍເນາະ. ຖ້າເປັນເງິນຫຼຽນກໍປະມານ ເງິນໂດລາກໍປະມານ 500 ເນາະ 500 ໂດລາເນາະ. ເພື່ອຫັກໂນ້ນຫັກນີ້ກໍເຫຼືອຢູ່ 10 ລ້ານ 6 ແສນກວ່າໆເນາະ. ອາທິດໜ້າທາງອ້າຍເພິ່ນວ່າຈະໂອນມາອີກເນາະ ໂອນມາເທື່ອລະງວດເນາະ ເພື່ອຊິຈົບເຮືອນຫຼັງໜຶ່ງນີ້ ທາງອ້າຍເພິ່ນກະອາດຈະໂອນຈຳນວນຫຼາຍຊິບໍ່ໄດ້ຫັ້ນນະພີ່ນ້ອງເນາະ. ເພິ່ນກະບໍ່ເຂົ້າໃຈທາງນັ້ນຄືກັນເນາະ ເພາະວ່າໂອນໄດ້ເທື່ອລະໜ້ອຍເນາະ. ທາງອ້າຍເພິ່ນວ່າໃຫ້ງົບມາເນາະ ບໍ່ຮູ້ວ່າເຮືອນຈຳນວນຫຼັງສ່ຳນີ້ຊິໄດ້ງົບປະມານເທົ່າໃດ ຈັ່ງຊິເສັດສິ້ນເນາະ ປູກຊົງເຮືອນວິນລາ ຫຼືວ່າຊົງໂມເດີນເນາະ. ບ່າວບຸນຄິດວ່າບໍ່ຕ່ຳກວ່າ 200,000 ກວ່າບາດແນ່ນອນເນາະ 200,000 ຫຼື 300,000 ບາດເນາະ. ເຮົາກໍອີງຕາມຫຼັງໃຫຍ່ຫຼັງນ້ອຍ ເອົາຈັກແມັດ ກວ້າງຈັກແມັດເນາະ ຍາວຈັກແມັດ ພີ່ນ້ອງເອີຍເນາະ. ບ່າວບຸນຄິດວ່າກະສ່ຳ 6 ຄູນ 7 ບໍ່ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ 6 ຄູນ 7 ຫຼືວ່າ 8 ຄູນ 7 ເນາະ. ບໍ່ຮູ້ວ່າເຮືອນນ້ອງປານີ້ກະບໍ່ຮູ້ວ່າຈັກແມັດຄູນຈັກແມັດເນາະ ດຽວບ່າວບຸນຊິໄປເບິ່ງຕົວຢ່າງອີກເທື່ອໜຶ່ງເນາະ ແລ້ວກະຊິມາບໍລິຫານລຽບລຽງ ບໍລິຫານຈັດການເບິ່ງເນາະ ງົບປະມານສ່ຳນີ້ເນາະ ຊິເຮັດເຮືອນສ່ຳນີ້ໄດ້ບໍ່ເນາະ. ກ່ອນຈະເຮັດເຮືອນເນາະ ທາງເຮົາກະແນ່ນອນຢູ່ແລ້ວພີ່ນ້ອງ ຕ້ອງຖາມເລື່ອງດິນດອນຕອນຫຍ້າເນາະ ທີ່ເຮົາຈະປຸກສ້າງເຮືອນຊານໃຫ້ລາວນີ້ ແມ່ນທີ່ຂອງລາວແທ້ບໍ່ເນາະ ຫຼືວ່າເປັນທີ່ຂອງຄົນອື່ນເນາະ ຂຶ້ນຊື່ທາງພໍ່ຕູ້ແມ່ຕູ້ແລ້ວບໍ່ ດິນຕອນນີ້ເນາະ. ດຽວເພິ່ນຊິຖາມເບິ່ງເນາະ ໃຫ້ລະອຽດ ໃຫ້ຄົບເລີຍແຫຼະເນາະ. ຖ້າເຮົາຈະປຸກສ້າງເຮືອນນີ້ຕ້ອງດິນດອນຕອນຫຍ້າແນ່ນອນ ຕ້ອງເປັນຂອງເຈົ້າຂອງເຮືອນກ່ອນເນາະ. ຖ້າວ່າປຸກສ້າງບໍ່ແມ່ນດິນຂອງຕົວເອງນີ້ກະ ມັນຊິລຳບາກ ມີບັນຫາໃນພາຍຫຼັງ ພີ່ນ້ອງເອີຍເນາະ. ເອົາ ດີມົກດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍເນາະ. ພໍດີທາງບໍ່ຊຽງເພິ່ນກໍຊື້ເປັນພວກໄມ້ແປ້ນໄມ້ຫຍັງມາ ຊິເຮັດກະເທີບໃຫ້ລາວ ແຕ່ວ່າບ່າວບຸນກະໃຫ້ບອກທາງບ່າວຊຽງວ່າພັກກ່ອນເນາະ ຢຸດກ່ອນ ເພາະວ່າດຽວຖ້າເບິ່ງທາງອ້າຍໃຈດີເພິ່ນຢູ່ທາງຕ່າງປະເທດເນາະ ເພິ່ນຊິໂອນເງິນມາ ແລ້ວຈັ່ງວ່າກັນເນາະ ເລື່ອງຫາບ່ອນຢູ່ບ່ອນເຊົາໃຫ້ລາວກ່ອນໄດ໋ ພີ່ນ້ອງເອີຍເນາະ. ຈັ່ງຊິມາເຮືອນມາຊານໃຫ້ລາວ ແຕ່ແນ່ນອນຢູ່ແລ້ວ ບຸນຕ້ອງໄປຖາມເພິ່ນກ່ອນວ່າເພິ່ນຊິວ່າແນວໃດເນາະ. ໄປ ພີ່ນ້ອງເອີຍເນາະ ໄປຮັບໄປຊົມນຳກັນ ພີ່ນ້ອງເອີຍ ໄປ. ໂອເຄ ພີ່ນ້ອງເອີຍເນາະ ທາງດ້ານຫ້ອງນ້ຳ ຫ້ອງນ້ຳນ້ອງເພິ່ນກະຊິແລ້ວແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເຫຼືອແຕ່ຖ້າຫຼັງຄາ ແລ້ວກະສາບເນາະ. ຖືວ່າໄວຈວດຈາດຢູ່ ຝີໄມ້ລາຍມືລາວນີ້ກະບໍ່ທຳມະດາຢູ່ເດ້ ພີ່ນ້ອງເນາະ. ສາບຖືວ່າຍັງນຽບຢູ່ເນາະ ຂະໜາດຊາຍບໍ່ລະອຽດໄດ໋ນີ້ເນາະ ລາວກໍຍັງສາບງາມຢູ່ ຈັບຫຼ່ຽມຈັບຫຍັງໄດ້ໂອເຄຢູ່ ພີ່ນ້ອງເອີຍເນາະ. ເອົາເນາະ ພີ່ນ້ອງເອີຍເນາະ. ສ່ວນເລື່ອງຊ່າງນີ້ບໍ່ ພີ່ນ້ອງເອີຍເນາະ ເຮົາບຸນຄິດໃນໃຈບຸນໄວ້ແລ້ວເນາະ. ຊ່າງ ຄິດວ່າຈະເອົາຊ່າງເນາະ ກໍຄືພໍ່ຂອງນ້ອງໜ້ານ້ອຍ ກໍເຄີຍເຮັດກໍ່ສ້າງງານປູນມາກ່ອນເນາະ ຄືເຮືອນຊານລາວ ລາວວ່າໃຫ້ລາວເຮັດເອງວ່າຊັ້ນ. ນີ້ແຫຼະ ແຕ່ກ່ອນຊິມ້າງ ກ່ອນເຮົາຊິລົງມືເຮັດ ເຮົາກໍຕ້ອງໄປຖາມທາງຕູ້ ແມ່ຕູ້ກ່ອນເນາະ ວ່າດິນດອນຕອນຫຍ້າທີ່ເຮົາຢູ່ປັດຈຸບັນນີ້ ມັນແມ່ນດິນຂອງລາວແທ້ບໍ່ ຫຼືວ່າຈັ່ງໃດເນາະ. ໄປ ພີ່ນ້ອງເອີຍ ທາງບໍ່ຊຽງເນາະ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີເນາະ ບໍ່ຊຽງ ສະບາຍດີ. ມາເລີຍ ສອງແມ່ລູກ ວ່າ ໂອ້ຍເນາະ. ເອົາ ພີ່ນ້ອງເອີຍ ສະບາຍດີປ້າລຸງແດ່ ສະບາຍດີ ສະບາຍດີລູກຫຼ້າ. ລາວລືມແລ້ວປະຈັກ ລືມລະບ່າວລະປະຈັກບໍ່? ຮະ ລືມແລ້ວນີ້ບໍ່ ລະບ່າວຊື່ວ່າແນວໃດ? ບຸນສາລະວັນ. ຍັງຈື່ກຳໄດ້ຢູ່ຊັ້ນເນາະ. ໂອ້ຍ ດີໃຈ ດີໃຈ. ນ້ອງເພິ່ນກະເປັນຕາຮັກຕາແພງ ພໍ່ແມ່ພີ່ນ້ອງເອີຍເນາະ. ທາງແມ່ຕູ້ເດ້ ຈື່ຢູ່ບໍ່? ຈື່ສຽງກັນຢູ່ບໍ່? ແມ່ບໍ່ໄດ້ຈື່ເລີຍລູກເອີຍ ບໍ່ເຫັນຮຸ່ງ. ຈຳສຽງເອົາ ເນາະ ຈຳສຽງໄດ້ຢູ່ບໍ່? ຈຳສຽງ ເບົາສຽງນະມາດຸໆ ຄັນຂ້ອຍ ຈື່ຢູ່ເນາະ ສຽງ ບຸນດົນໆມາເທື່ອເນາະ. ເບົາບຸນດົນໆມາເທື່ອ ບໍ່ໄດ້ຈື່ໄດ້ສຽງລູກເອີຍ. ໂດຍ ໂດຍ ຈຳໄດ້ແຕ່ສຽງເນາະ. ໂດຍ ຫຍັງເນາະ. ເອົາຊະເນາະ ທາງພໍ່ຕູ້ເພິ່ນໄປລວມເນາະ. ໂດຍ ໄປລວມ. ທາງລູກຊາຍເດ້ສະ ໄປຊື້ກອກນ້ຳ ໄປຊື້ກອກນ້ຳ. ນະ ມາຮອດແລ້ວກໍ ໂດຍ ຖາມເດີ ໄດ້ບໍ່ບຸນ? ໂດຍ ເຈົ້ານັ່ງຂ້າງໆທາງນ້ອງນ້ອຍເພິ່ນກໍໄດ້. ໂດຍ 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 ຈັບມາ ຂໍລົບກວນບໍ່ຊຽງ ຈັງບໍ່ ອັນນີ້ຄັບ ເຮົາຖາມພ້ອມກັນເດີ. ສະບາຍດີເດີພີ່ນ້ອງເດີເນາະ. ເອົາ ກະທີ່ທາງບ່າວບຸນໄດ້ເກີ່ນໆໄວ້ຫັ້ນແຫຼະພີ່ນ້ອງ ຢູ່ທາງຢູ່ບ້ານເນາະ ບຸນໄດ້ເຮັດຄລິບວ່າຂຶ້ນມາລອບນີ້ຈະມີຄອບຄົວ ຄອບຄົວໜຶ່ງເນາະ ທີ່ຈະໄດ້ຮັບໂຊກ ຫຼືວ່າໂຊກໃຫຍ່ກໍວ່າໄດ້ພີ່ນ້ອງເນາະ ບໍ່ແມ່ນນ້ອຍໆເດ້ເນາະ ການທີ່ຈະເຮັດປຸກສ້າງໃຫ້ເພິ່ນເນາະ. ແຕ່ກ່ອນອື່ນເນາະ ກ່ອນຊິແຈ້ງເພິ່ນ ກໍບຸນກໍຕ້ອງຖາມອັນນີ້ກ່ອນເນາະວ່າ ທາງແມ່ຕູ້ ໂດຍ ເຮົາຖາມເຈົ້າແດ່ເດີ. ໂດຍ ທີ່ດິນດອນຕອນຫຍ້າເຈົ້າຢູ່ປັດຈຸບັນນີ້ ມັນແມ່ນດິນເຈົ້າບໍ່? ບໍ່ແມ່ນ ດິນນີ້ລູກ ດິນເຂົາ ເຂົາໃຫ້ຢູ່. ດິນໃຜ? ດິນໃຜນະ? ດິນພຸ້ນ. ດິນພີ່ນ້ອງເຈົ້າບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ໄດ້ພີ່ນ້ອງ ພີ່ນ້ອງຢູ່ບ້ານນີ້ຊື່. ເພິ່ນໃຫ້ຢູ່ຊື່ໆນີ້? ໂດຍ. ພີ່ນ້ອງ ພີ່ນ້ອງຢູ່ໃສ? ພີ່ນ້ອງແບບໃດ? ພີ່ນ້ອງຢູ່ບ້ານນີ້ ເຂົາ ພີ່ນ້ອງພວກອີຊູຫັ້ນລູກ. ບໍ່ແມ່ນອ້າຍເອື້ອຍນ້ອງກັນບໍ່? ບໍ່ແມ່ນ. ເຂົາແບ່ງຄົນຢູ່ຂ້າງນີ້ ດິນນີ້ຢູ່ພຸ້ນ ທາງພຸ້ນ ດິນຫັ້ນ ທາງນີ້ດິນເຂົາໝົດ. ໃສດິນເຈົ້າແທ້ໆ ດິນເຈົ້າຢູ່ໃສ? ບໍ່ມີເລີຍບໍ່? ບໍ່ມີເລີຍ ດິນແທ້ໆ. ເວົ້າງ່າຍໆຊະນີ້ຄືເພິ່ນໃຫ້ປຸກຢູ່ເນາະ. ໂດຍ. ອັນນີ້ບໍ່ເຮືອນເພິ່ນບໍ່ ເຈົ້າຂອງດິນບໍ່? ຕ່າງບໍ່? ບໍ່ແມ່ນ ຢູ່ພຸ້ນ. ຢູ່ລຸ່ມພຸ້ນບໍ່? ທາງຂຶ້ນມາເຮືອນກໍ່ນະບໍ່? ແມ່ນໆ ເອີ ເຮືອນກໍ່ນັ້ນແຫຼະ. ຄ້າຍໆວ່າເພິ່ນໃຫ້ມາປຸກຢູ່ນີ້ ແຕ່ວ່າຫ້າມຂາຍ. ໂດຍ ຫ້າມຂາຍ ບໍ່ຂາຍ ຄັນຢູ່ຫັ້ນຕະຫຼອດຊີວິດຢູ່ ລາວເວົ້າຫັ້ນຢູ່ ຊື້ຂາຍເຂົາບໍ່ໃຫ້. ເພາະວ່າເຮົາຈະກ່ຽວກັບທາງນີ້ກໍຕ້ອງໄປຖາມທາງເຂົາເຈົ້າພຸ້ນເດ້ ຕ້ອງເອົາເດັດຂາດເດ້. ເພາະວ່າຊ່ຳປຸກຫ້ອງນ້ຳ ປຸກຫຍັງຍັງໄດ້ຢູ່ເນາະ. ເອົາເດີ ຄືນີ້ເດີແມ່ຕູ້ເດີ. ໂດຍ. ເຮົາມາໃນມື້ນີ້ ເຮົາມີເລື່ອງຊິມາແຈ້ງເຈົ້າ. ໂດຍ. ເນາະ ເປັນນ້ອງຫຼ້າເດີ ຊິໄດ້ແຕ່ພໍ່ຕູ້ເພິ່ນບໍ່ຢູ່ເນາະ. ຄືໃນນີ້ທາງບ່າວບຸນນະໄດ້ຮັບເປັນສະພານບຸນທາງຜູ້ໃຫຍ່ເພິ່ນເນາະ ເພິ່ນຢູ່ທາງຕ່າງປະເທດພຸ້ນເດີ. ໂດຍ. ເພິ່ນວ່າຢາກຈະເຮັດເຮືອນ ປຸກເຮືອນໃຫ້ເຈົ້າຢູ່ກັບຫຼານນີ້. ເຮືອນຫຼັງໃໝ່ເລີຍນີ້ເນາະ. ປຸກເຮືອນ ປຸກບ່ອນເກົ່ານີ້ ດຽວນີ້ເຮືອນຂ້ອຍນີ້. ແມ່ນຢູ່ ປຸກບ່ອນເກົ່າ. ໂດຍ. ແຕ່ວ່າຄືແນວນີ້ ທາງຜູ້ໃຫຍ່ເພິ່ນວ່າ ຖ້າເຮົາຊິປຸກເຮືອນເນາະ ເຮົາຢູ່ໄປຕະຫຼອດຊີວິດຢູ່ແລ້ວເນາະ ປຸກເຮືອນໃຫ້ຢູ່ນີ້ ແຕ່ວ່າເພິ່ນກໍຢາກໃຫ້ມັນໝັ້ນຄົງ. ໂດຍ. ໃຫ້ມັນແນ່ນອນ ກໍຄືດິນຕອນຫຍ້ານີ້ແຫຼະເນາະ. ໂດຍ. ແມ່ນຢູ່ວ່າ ແມ່ນຢູ່ເພິ່ນວ່າໃຫ້ຢູ່ເນາະ ເຮົາກໍບໍ່ຂໍໂທດນຳພີ່ນ້ອງເນາະ ໃນພາຍພາກໜ້າເຮົາກໍຍັງບໍ່ຮູ້ເນາະ ເພາະວ່າຢາກໃຫ້ມັນຊັດເຈນ ຫຼືວ່າໃຫ້ມັນແນ່ນອນນຳກັນ ຄືດິນດອນຕອນນີ້ນະ ຖ້າເຮົາຊິຂໍຊື້ນຳເພິ່ນນີ້ໄດ້ບໍ່? ຢາກໃຫ້ມັນເດັດຂາດ. ຢາກໃຫ້ມັນເດັດຂາດນະ. ໄດ້ ໄດ້ ໄປຂໍນຳເພິ່ນຫັ້ນໄດ້. ລອງພົວພັນກັບເພິ່ນເນາະ. ເອີ ພົວພັນກັບເພິ່ນກ່ອນລູກເອີຍ ຕ້ອງເປັນແນວນີ້. ຊິມື້ໃດ ບໍ່ຮູ້ກວ້າງຮ້ອມສ່ຳໃດເນາະ ດິນລາວກໍໄດ້. ເອີ ມື້ໃດລູກ. ທັງເອື້ອຍນັ້ນລາວຢູ່ ລາວໃຫ້ລາວພາເບິ່ງນັ້ນໄດ້ຢູ່. ເຮືອນຫຼັງນັ້ນບໍ່? ແມ່ນ ເຮືອນນັ້ນລາວ. ດຽວລາວຢູ່ຢູ່ເນາະ ແມ່ນບໍ່? ໄປເອີ້ນລາວມາຢູ່ຫັ້ນດອກ. ນ້ອງຫຼ້າໄປເອີ້ນ ແມ່ນັ້ນ ນັ້ນບໍ່ແມ່ນນະ. ຢ້ານວ່າລາວຮູ້. ແມ່ນັ້ນຫັ້ນລູກໃພ້ລາວ. ເອີ ລູກໃພ້ ແມ່ກະ ຕອນກະແມ່ກະຢືນບ່ອນນີ້ ຕອນກະເຮັດຫ້ອງນ້ຳໃຫ້ລຸງ. ແມ່ນັ້ນເວົ້າຫັ້ນ ລູກໃພ້ນັ້ນ ລູກໃພ້ເຂົາຫັ້ນ. ເພາະວ່າຢ້ານວ່າ ພໍລາວຮູ້ໝ່ອງທີ່ດິນນະ ວ່າຈຸດໃດມຸມໃດແຈໃດ ໃຫ້ລາວເລາະເບິ່ງກ່ອນ. ຈະມື້ອື່ນ ໃນວັນທິດມື້ອື່ນ ຂ້ອຍຢາກພົບ ຜູ້ກໍໃຫ້ຂ້ອຍຢູ່ເດັ່ນນີ້ ຂ້ອຍຢາກພົບລາວ ຢາກເວົ້ານຳລາວຫັ້ນລູກ. ໂດຍໆ ເຈົ້າລອງເວົ້ານຳເພິ່ນເດີ. ໂດຍ. ວ່າເຮົາກໍບໍ່ມີເງິນຫຼາຍດອກເນາະ ແຕ່ວ່າກໍຈະຂໍຊື້ຕ່າງຊ່ອຍເຈົ້ານຳແດ່. ໂດຍ. ແມ່ນວ່າຊິດິນກໍມັນຊິແພງເກີນໄປ ເຮົາກໍເບິ່ງຕົວຈິງອີກເນາະ ທາງບໍ່ຊຽງ. ຢ້ານວ່າຕ່າງຊ່ອຍເຈົ້ານຳແດ່ຫັ້ນແຫຼະເນາະ. ໂດຍ ໂດຍ. ບອກເພິ່ນນຳແດ່ເດີ ຖ້າວ່າມັນຊິພໍຊື້ ທາງຜູ້ໃຫຍ່ເພິ່ນກໍຊິຊື້ໃຫ້ ຖ້າວ່າມັນແພງເກີນໄປ ຫຼືຈັ່ງໃດກໍ ມັນກໍ ເຮົາກໍຊິເບິ່ງຕົວຈິງອີກເນາະ. ບໍ່ແມ່ນວ່າ ເອີ ຂ້ອຍຊິຊື້ດິນໃຫ້ເຈົ້າເທົ່າໃດ ເພິ່ນກໍຊິຊື້ ບໍ່ແມ່ນ ອັນນີ້ເນາະ. ເພິ່ນກໍຊິເບິ່ງຕົວຈິງຄືກັນເດີແມ່ຕູ້ເດີ. ໂດຍ. ອັນຜູ້ກໍເຈົ້າຂອງເດັ່ນນີ້ ເອົາເປັນຫຍັງກໍຢູ່ບໍ່ໄດ້ ນີ້ບໍ່ໄດ້ເວົ້າດອກ. ເຈົ້າມາຢູ່ນີ້ຈັກປີລະຕູ້? 13 ປີ. 13 ປີ. ເອີ ຢູ່ນີ້. ແຕ່ກ່ອນນະເຈົ້າຢູ່ໃສຊະແຕ່ກ່ອນ? ຢູ່ບ້ານພລອງ. ບ້ານພລອງ. ແຕ່ກ່ອນຢູ່ບ້ານພລອງ. ດິນມູນດິນມັງແຕ່ພໍ່ແຕ່ແມ່ນີ້ບໍ່ມີບໍ່? ບໍ່ມີ ດິນມູນດິນມັງຫັ້ນວ່າອ້າຍ ອ້າຍແຫຼະເປັນເຈົ້າຂອງດິນພໍ່ແມ່ແຕ່ກີ້ຫັ້ນ. ຂ້ອຍເປັນແມ່ຍິງຫັ້ນລູກ ບໍ່ມີ ຂ້ອຍແມ່ຍິງ. 13 ປີ ສະແດງວ່ານ້ອງນາງນ້ອຍນີ້ມາເກີດຢູ່ນີ້ເນາະ? ມາເກີດຢູ່ນີ້ ຫາກະ 7 ປີນີ້ນາງນ້ອຍ. ຄືແນວນີ້ເດີ ທາງຜູ້ໃຫຍ່ເພິ່ນນະ ຢາກເຮັດເຮືອນໃຫ້ ບໍ່ແມ່ນເຮືອນໄມ້ ຊິເປັນເຮືອນດິນ. ໂດຍ. ເຮືອນດິນເຮືອນກໍ່ນີ້ ຊັ້ນດຽວ ແລ້ວລູກເອີຍ ຢ່າເວົ້າ. ເພາະວ່າເພິ່ນບໍ່ຢາກເຮັດເຮືອນສູງ ເພາະວ່າໜຶ່ງມາເຈົ້າຂຶ້ນຍາກລົງຍາກເນາະ. ແມ່ນ ທາງປະຕູຄືກັນ. ໂດຍ ໂດຍ. ເຮັດເຮືອນຊັ້ນດຽວ. ແມ່ນແຫຼະ ເຮັດເຮືອນຢູ່ຕາລາງນີ້ອີກສະບາຍ ຂ້ອຍອອກສະບາຍ ຂ້ອຍເຂົ້າ. ເປັນໃດອີ່ຫຼ້າ ເຂົ້າໃຈຢູ່ບໍ່ ນ້າບ່າວເວົ້າ ເຂົ້າໃຈບໍ່? ນ້າບ່າວວ່າຊິເຮັດຫຍັງ? ນ້າບ່າວວ່າຊິເຮັດຫຍັງໃຫ້ເຈົ້າ? ເຮືອນ. ເຮືອນ. ເຈົ້າຢາກໄດ້ເຮືອນແບບໃດ? ແບບນີ້ ແບບນີ້. ໂດຍ. ເຮືອນກໍ່ເນາະ ແຕ່ວ່າຊິບໍ່ໃຫຍ່ສ່ຳນີ້ເດີ. ຂອງເພິ່ນກໍຊິເຮັດສ່ຳງົບປະມານຂອງຜູ້ໃຫຍ່ເພິ່ນໃຫ້ມາເນາະ ເດີແມ່ຕູ້ເດີ. ໂດຍ. ສົມມຸດວ່າເຮັດນີ້ກໍຕ້ອງມ້າງໃນເຮືອນຫຼັງນີ້ເນາະ. ໂດຍ ມ້າງແຫຼະລູກເອີຍ. ມ້າງແລ້ວປຸກຕູບຢູ່ນະກ່ອນ ເນາະ. ແລ້ວກະເຮືອນຫຼັງນີ້ແມ່ຕູ້ເປັນຄົນປຸກສ້າງເອງບໍ່? ເຮືອນ ຂ້ອຍຢູ່ເຮືອນຫຼັງເກົ່ານີ້. ໂດຍ. ເຂົາເຮັດໃຫ້ ພີ່ນ້ອງເຮັດໃຫ້ ພີ່ນ້ອງຜູ້ຢູ່ບ້ານພະລັງຫັ້ນເຮັດໃຫ້. ອໍ ຂ້ອຍໄປຢູ່ ຍ້າຍມາແລ້ວເພິ່ນມາເຮັດໃຫ້ເນາະ. ໄມ້ນີ້ ໄມ້ພີ່ນ້ອງບ້ານພະລັງຫັ້ນ. ຂ້ອຍຍ້າຍມາພີ້ ເຂົາໄປປຸກຢູ່ພີ້ ແປ້ນກາວແປ້ນຫຍັງ ເຂົາເຮັດໃຫ້ຂ້ອຍຢູ່ພີ້ ບໍ່ມີບ່ອນຢູ່. ສ່ວນເລື່ອງດິນດອນຕອນຫຍ້າຊິກວ້າງຂວາງສ່ຳໃດກໍດຽວຈະຖ້າລົມກັບເຈົ້າຂອງດິນພຸ້ນແຫຼະເນາະ. ໂດຍ. ໃຫ້ເພິ່ນຫາທາງເຂົ້າຂ້າງ ເພິ່ນມອບໃຫ້ທາງຄອບຄົວລາວເລີຍກໍດີຄືກັນ ເຮົາກໍຊິຊ່ອຍແຕ່ເຮືອນ. ແມ່ນ ມື້ອື່ນວັນເພັນຂ້ອຍຢາກພົບ. ກໍຍັງບໍ່ເດັດຂາດ ບໍ່ເດັດຂາດ ເຮົາຢາກມີລາຍເຊັນແຫຼະ ມອບກຳມະສິດ ມີລາຍເຊັນມອບໃຫ້ຂຶ້ນທາງນ້ອງນ້ອຍເພິ່ນນີ້ກໍສະບາຍເລີຍນະ. ເພາະວ່າຄົນເຮົາກໍຄືເຫັນຜ່ານໆມາແລ້ວບໍ່ສຽງເນາະ ຂະໜາດຍາດຕິພີ່ນ້ອງເຮົາເອງ ມັນກໍຍັງມີຂໍ້ຖົກຖຽງກັນເລື່ອງດິນດອນຕອນຫຍ້າໄດ໋ເນາະ. ອັນນີ້ເຮົາກໍຢາກເທື່ອນີ້ຜູ້ເຮືອນງາມມານີ້ ໂອ້ຍ ເຫັນກໍຢາກຢູ່ກັນແລ້ວເນາະ. ດິນຂ້ອຍໄດ໋ນີ້ ກວ່າຕິ ເວົ້າບໍ່ໄດ້ເດ້ເນາະ. ຄັນວ່າ ເອົ້າ ຄືວ່າໃຫ້ຂ້ອຍຢູ່ ປຸກໃຫ້ຂ້ອຍຢູ່ ໃສຫຼັກຖານມາຢູ່ ມີຢູ່ໃສ? ແມ່ນ ແມ່ນ ຄວາມລະລູກເອີຍ ແມ່ນ ແມ່ນ ມີຫຍັງ ເອົ້າ ນີ້ ເວົ້າ ເວົ້າໃຫ້ເວົ້າລະອຽດ. ອັນນີ້ກໍມາແຈ້ງເຈົ້າກ່ອນເດີ ບໍ່ແມ່ນຊິວ່າແມ່ນ 100% ວ່າຊິເຮັດໃຫ້ເຈົ້າເດີ. ໂດຍ ເຮົາມາແຈ້ງໄວ້ເຈົ້າກ່ອນ ເພາະວ່າເງິນທາງຜູ້ໃຫຍ່ເພິ່ນກໍກຳລັງຄ່ອຍທະຍອຍໂອນມາເນາະ. ໂດຍ ເຮົາກໍຊິເຮັດຕາມເງິນເນາະ ຕາມງົບປະມານພີ່ນ້ອງເນາະ ຕາມເງິນທີ່ເຮົາມີເນາະ. ໂດຍ. ແຕ່ວ່າເພິ່ນກໍຮັບປາກວ່າຊິເຮັດໃຫ້ຄອບຄົວນາງນ້ອຍກັບເຈົ້ານີ້ແຫຼະເນາະ ກັບພໍ່ກັບແມ່. ໂດຍ. ຢູ່ນຳກັນກ່ອນພີ່ນ້ອງເອີຍເນາະ ຖືວ່າເປັນປາກົດການແລກເລີຍເດ້ພີ່ນ້ອງເອີຍ ຢູ່ໃນເຊໂປນເນາະ ທີ່ໄດ້ຮັບເຮັດເຮືອນເປັນຫຼັງວິນລາ ເຮືອນວິນລາຊົງໂມເດີນວ່າຊັ້ນ. ເພາະວ່າອ້າຍເພິ່ນເຫັນທາງຄອບຄົວນ້ອງເພິ່ນນີ້ຂຶ້ນລົງມັນຍາກຫັ້ນນະເນາະ ໃນພາຍພາກໜ້າເຖົ້າແກ່ແບບນີ້ແຮ່ງຊິຍາກກວ່າເກົ່າເນາະ. ໃຫ້ຫຼ້າເພິ່ນນີ້ແຫຼະເນາະ. ດີໃຈບໍ່ລູກ ດີໃຈບໍ່? ອັນນີ້ເຮົາມາແຈ້ງກ່ອນເນາະ ແຈ້ງກ່ອນພີ່ນ້ອງເນາະ ແຈ້ງພີ່ແຈ້ງນ້ອງ ເພາະວ່າບຸນກໍໄດ້ເກີ່ນກັບພີ່ນ້ອງ FC ໄວ້ ໃຜໆກໍລຸ້ນວ່າຢາກໃຫ້ເປັນຄອບຄົວແມ່ລູກເຈັດ ບ້ານສະມູນ. ໂອ້ ທີ່ວ່າຈະເກີດງານຫຼອງເລັວໆ ມື້ນີ້ບໍ່? ແມ່ນ ໃຜກໍມີແຕ່ລຸ້ນທັງນັ້ນ ບໍ່ຄິດວ່າຊິເປັນເຮືອນທາງຄອບຄົວນ້ອງນ້ອຍເພິ່ນເນາະ. ຖືວ່າ ກໍຊິເວົ້າກັນສະເຫຼີຍເລີຍນະເນາະ ສະເຫຼີຍເລີຍພີ່ນ້ອງເອີຍເນາະ ສະເຫຼີຍໃນຄລິບນີ້ເລີຍເນາະ ໂດຍໃນຊ່ອງຂອງທາງ ໂດຍ ພໍ່ນ້ອງເບວນຳເລີຍເນາະ. ໂດຍ ແມ່ນ. ໂອ້ ໂອ້ຍ ເສຍດາຍແຕ່ແມ່ຕູ້ເພິ່ນຊິບໍ່ເຫັນເຮືອນງາມນີ້ແຫຼະເນາະ. ມີແຕ່ໄມ້ຂ້ອຍນີ້ຊະລໍກັນແລ້ວສະບາດນີ້ເນາະ. ໂດຍ ມີແຕ່ ບໍ່ຢາກໃຫ້ມີການ ຈັກໜ້ອຍຕໍ່ເຕີມ ຕໍ່ເຕີມ ເພາະວ່າຈັກໜ້ອຍມ້າງອີກ ເພາະວ່າ ມີແຕ່ວ່າເອົາໄວ້ ຕົກແຕກເດ້ເນາະ ເອົາໄວ້ເຮັດປຸກຕູບປຸກຫຍັງໃຫ້ລາວກ່ອນເນາະ ຫຼືວ່າໄມ້ປຸກຕູບຕົວນັ້ນກໍໄດ້ເນາະ. ມ້າງອອກແລ້ວກໍເຮົາເອົາລຽງໄດ້ ພໍໄດ້ປູນອນປູຫຍັງກ່ອນ. ແມ່ນ ແມ່ນ ຊິໄດ້ ຄັນວ່າເຮືອນກໍຊິເອົາຕົວນີ້ແຫຼະສົມທົບໃສ່ນຳກັນເລີຍ. ໂດຍ ໂດຍ ແມ່ນແຫຼະ ໄດ້ໃຊ້ແລ້ວ ຊ່ອຍກັນພີ່ນ້ອງ. ເພາະວ່າທາງອ້າຍເພິ່ນກໍວ່າທິດໜ້າວ່າຊິໂອນເງິນມາອີກເນາະ ເພິ່ນກໍລອງໂອນມາກ່ອນແລ້ວ ເພິ່ນກໍບໍ່ເຄີຍໄດ້ຕິດຕໍ່ເນາະ ທາງບຸນຈັກເທື່ອເນາະ ເປັນຄັ້ງແລກເພິ່ນກໍໄດ້ເນາະ ກໍເລີຍຢາກເຫັນຄອບຄົວເພິ່ນນີ້ມີເຮືອນງາມໆ ຂຶ້ນລົງສະບາຍວ່າຊັ້ນເນາະ. ຈັ່ງໃດກໍທາງບຸນກໍສາທຸອະນຸໂມທະນານຳເດີເນາະ. ນົບມືລູກຫຼານ ນົບມື ຂອບໃຈເດີລຸງເດີ. ໃຈເດີລຸງເດີ ທີ່ຈະເຮັດເຮືອນໃຫ້ຫຼານ. ທີ່ຈະເຮັດເຮືອນໃຫ້ຫຼານ. ຫຼານດີໃຈບໍ່? ຫຼານດີໃຈບໍ່? ຫຼານດີໃຈ ດີໃຈ ຫຼານດີໃຈວ່າຊີ້ເດີ. ຫຼານດີໃຈແຮງ. ຫຼານດີໃຈແຮງ. ຂອບຄຸນ ຂອບຄຸນພໍ່ລຸງເດີ. ຂອບຄຸນ ຂອບຄຸນພໍ່ລຸງເດີ. ອວຍພອນໃຫ້ເພິ່ນເບິ່ງ ອວຍພອນໃຫ້ເພິ່ນເບິ່ງ. ຂອບໃຈເດີ ຂອບໃຈຫຼາຍໆ ຢູ່ດີມີແຮງ ມາຊ່ວຍຫຼານ. ເຮັດເຮືອນ ໃຫ້ລ່ຳໃຫ້ລວຍເດີ. ໂດຍ ໃຈເດີ. ໂດຍ ສາທຸເນາະ. ເອົາ ຝາກທາງແມ່ຕູ້ ຂອບໃຈທາງພີ່ໃຈດີເພິ່ນແດ່ ອ້າຍໃຈດີເພິ່ນແດ່ເນາະ ເພິ່ນນັ່ງເບິ່ງເຈົ້າຢູ່ເດ້. ຂອບໃຈລູກເອີຍ ຂອບໃຈໃຈດີ ຢູ່ດີມີແຮງ ຊ່ວຍນາງນ້ອຍນີ້ກັບແມ່ບໍ່ເຫັນຮຸ່ງຕາບອດລູກເອີຍ ໄດ້ເຮືອນໄດ້ຊານ ຍ້ອນລູກໄດ້ຊ່ອຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີລູກເດີ ໃຫ້ຕະຫຼອດປອດໄພ. ໂດຍ ສາທຸເນາະ ສາທຸ ສາທຸເນາະ. ເອົາ ແຈ້ງກັນປະມານນີ້ແຫຼະພີ່ນ້ອງເອີຍເນາະ. ສ່ວນເລື່ອງຊິລົງມືເຮັດປຸກສ້າງຈັ່ງໃດ ບຸນກະຊິລໍທາງອ້າຍເພິ່ນສົ່ງງົບປະມານມາກ່ອນເນາະ ເຮົາຈັ່ງຊິໄດ້ຕິດຕາມເບິ່ງວ່າຊິໄດ້ລົງມືມື້ໃດເນາະ. ຖ້າເງິນມາຄົບບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ເຮັດ. ພີ່ນ້ອງເອີຍເນາະ ໂອເຄ ກະທາງອ້າຍເພິ່ນວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍເຮັດເຮືອນໃຫ້ນ້ອງ ກະຈົນແລ້ວພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນວ່າເຮັດປະມານສ່ຳທີ່ມີງົບ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ຍັງທີ່ດິນທີ່ທາງເພິ່ນກະຍັງຖາມທາງແມ່ຕູ້ເພິ່ນຢູ່ ແລ້ວກະແມ່ຂອງນ້ອງເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະທີ່ດິນທີ່ດອນກະຍັງຖາມເຈົ້າຂອງທີ່ເພິ່ນອີກ ພໍ່ແມ່ພີ່ນ້ອງເອີຍເນາະ. ຢາກໃຫ້ມັນໝັ້ນຄົງກັບຄອບຄົວຂອງນ້ອງເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຢູ່ນຳ ແມ່ນຢູ່ ບໍ່ແມ່ນເພິ່ນໃຫ້ຢູ່ຊື່ໆ ແຕ່ວ່າອະນາຄົດຂ້າງໜ້າບໍ່ຮູ້ວ່າມັນຊິເກີດຫຍັງຂຶ້ນ ພໍ່ແມ່ພີ່ນ້ອງເອີຍເນາະ. ກະທາງອ້າຍເພິ່ນກະທຳດີທີ່ສຸດເລີຍລະ ພໍ່ແມ່ພີ່ນ້ອງເອີຍເນາະ. ຢາກເຮັດໃຫ້ນ້ອງເພິ່ນນີ້ໝັ້ນຄົງ ເປັນຂອງໂຕເອງ ເປັນຂອງຕົນເອງ ພໍ່ແມ່ພີ່ນ້ອງເອີຍເນາະ ເພື່ອໃຫ້ມັນສະບາຍສຸກສະບາຍໃຈຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ອະນາຄົດຂ້າງໜ້າເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ອຍ ຫຼືວ່າຢາກຮ່ວມທຳບຸນກັບນ້ອງເພິ່ນ ກະຍິນດີເດີ ພໍ່ແມ່ພີ່ນ້ອງເອີຍເນາະ. ຢາກຮ່ວມຊົດຊ່ອຍຊື້ດິນ ຫຼືວ່າຊື້ຫຍັງກະແລ້ວແຕ່ ພໍ່ແມ່ພີ່ນ້ອງເອີຍເນາະ ທີ່ຈະສ້າງເຮັດເຮືອນເຮັດຊານໃຫ້ນ້ອງເພິ່ນອີກ ພໍ່ແມ່ພີ່ນ້ອງເອີຍ ກະຍິນດີຕ້ອນຮັບ. ຕິດຕໍ່ຫາຊ່ອງທາງຂອງອ້າຍບ່າວບຸນສາລະວັນເພິ່ນກະໄດ້ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ຈະວ່າເປັນທີມງານຂອງອ້າຍບ່າວບຸນເພິ່ນ ຫຼືວ່າບ່າວຊຽງ ຫຼືວ່າທີມງານໃນທີມງານໃຫຍ່ຂອງອ້າຍເພິ່ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຈະວ່າເປັນບ່າວຕຽງທອງ ຫຼືວ່າບ່າວລີ ອ້າຍບ່າວລີເພິ່ນ ພໍ່ແມ່ພີ່ນ້ອງ ອ້າຍຕຽງທອງເພິ່ນກະຕິດຕໍ່ຫາເພິ່ນໄດ້ ພໍ່ແມ່ພີ່ນ້ອງເອີຍ. ເພາະວ່າເພິ່ນກະຊິຮັບເປັນສະພານບຸນໃຫ້ກັບຜູ້ຫຼັກຜູ້ໃຫຍ່ທີ່ຢາກຮ່ວມທຳບຸນໃຫ້ກັບນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກະຊິຂໍຕົວລາຈົບຄລິບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ກະໄວ້ພົບເຈີກັນຄລິບໜ້າ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ບ່າວເນີດກະຊິຫາຫຼັບຫານອນພຸ້ນ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນເດິກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໄວ້ພົບເຈີກັນຄລິບໜ້າ ຫາກວ່າບ່າວເນີດເວົ້າຜິດພາດປະການໃດ ກະຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ກະຊິຂໍຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງກະລໍລຸ້ນລໍຊົມກັນຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ສຳລັບຄລິບນີ້ ບ່າວເນີດກະຂໍກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ທີ່ສຳຄັນ ບ່າວເນີດກະຂໍຂອບຄຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພໍ່ແມ່ພີ່ນ້ອງເອີຍເນາະ. ບາຍບາຍ ພໍ່ແມ່ພີ່ນ້ອງເອີຍເນາະ.